ມາເບິ່ງວິທີເຮັດນ້ຳໝາກນາວກິນກັນທຸກຄົນ. ນ້ຳໝາກນາວ ລົດໜ້າທ້ອງທຸກຄົນ ສູດລົດໜ້າທ້ອງ. ນ້ຳໝາກນາວປະມານໜ່ວຍປາຍເນາະ ແລ້ວຊິມາບີບໃສ່ຈອກ ເອົານ້ຳບີບໃສ່ຈອກນັ້ນ ແລ້ວກໍເອົານ້ຳຮ້ອນໃສ່ ເບິ່ງນຳກັນ. ເປືອກມັນໃສ່ເລີຍທຸກຄົນ ບີບແລ້ວກໍແຊ່ໃສ່ເລີຍເປືອກ. ໂອ້ ດີດອອກນອກໝົດທຸກຄົນ ໄດ້ໝຸນລົງລຸ່ມ. ໂອເຄ ໄດ້ລະ ບາດນີ້ໄປເອົານ້ຳຮ້ອນໃສ່ທຸກຄົນ. ຕອນນີ້ຍັງຮ້ອນຢູ່ທຸກຄົນ ໃຫ້ມັນອຸ່ນຈັກໜ້ອຍໜຶ່ງ ພໍກິນໄດ້ ຈັ່ງຄ່ອຍກິນນະທຸກຄົນ. ກິນຕອນນີ້ມັນໂປະ ລວກປາກແນ່ນອນທຸກຄົນ. ດຽວໄປເບິ່ງກິນກັນ.